ວັນທີ 14 ກໍລະກົດນີ້, ໂຮງຮຽນ 303 ໄດ້ຈັດຕັ້ງເຜີຍແຜ່ກົດລະບຽບກອງທັບປະຊາຊົນລາວ ໂດຍການເຂົ້າຮ່ວມ ແລະ ເປັນປະທານຂອງສະຫາຍພັນເອກ ສະໝຽນ ເມກປະເສີດ ຫົວໜ້າການທະຫານໂຮງຮຽນ 303, ມີຄະນະພັກຄະນະບັນຊາພະແນກການ, ກອງພັນນັກຮຽນ, ພະນັກງານນັກຮົບເຂົ້າຮ່ວມ. ໂອກາດນີ້ ສະຫາຍພັນເອກ ສະໝຽນ ເມກປະເສີດ ກໍໄດ້ເຜີຍແຜ່ກົດລະບຽບຂອງກອງທັບປະຊາຊົນລາວ ເຊິ່ງປະກອບມີ 16 ພາກ, 56 ໝວດ, 299 ມາດຕາ ໃຫ້ນາຍ ແລະ ພົນທະຫານໄດ້ຮັບຮູ້ເຂົ້າໃຈຕໍ່ບັນດາຂໍ້ກຳນົດກົດລະບຽບດັ່ງກ່າວ ເພື່ອພ້ອມກັນຕັ້ງໜ້າປັບປຸງແກ້ໄຂ ແລະ ປະຕິບັດໃຫ້ຖືກຕ້ອງຕາມລະບຽບການຂອງກອງທັບປະຊາຊົນລາວຢ່າງເຂັ້ມງວດ ໃນການຈັດຕັ້ງເຄື່ອນໄຫວປະຕິບັດໜ້າທີ່, ປັບປຸງກໍ່ສ້າງກຳລັງຢ່າງເປັນເອກະພາບ ແລະ ກາຍເປັນກຳລັງແຮງສັງລວມໃຫ້ກອງທັບສາມາດເຮັດສຳເລັດໜ້າທີ່ຕາມການຈັດຕັ້ງຂັ້ນເທິງມອບໝາຍໃຫ້. ກົດລະບຽບສະບັບນີ້ແມ່ນຄຳສັ່ງອັນເດັດຂາດຂອງຜູ້ບັນຊາສູງສຸດ, ແມ່ນກົດບັງຄັບໃຫ້ນາຍ ແລະ ພົນທະຫານຂອງກອງທັບປະຊາຊົນລາວທຸກສະຫາຍຕ້ອງໄດ້ປະຕິບັດຢ່າງເຂັ້ມງວດ. ຍ້ອນແນວນັ້ນ ຈຶ່ງມີຄວາມໝາຍສຳຄັນຕັດສິນເຖິງການເຕີບໃຫຍ່ຂະຫຍາຍຕົວ ແລະ ຄວາມເຂັ້ມແຂງຂອງກອງທັບປະຊາຊົນລາວ, ທັງເປັນເຂັມຊີ້ທິດໃຫ້ແກ່ການປັບປຸງກໍ່ສ້າງກອງທັບປະຊາຊົນລາວໃຫ້ໜັກແໜ້ນເຂັ້ມແຂງ, ເປັນກອງທັບປະຕິວັດມີແບບແຜນອັນແຫຼມຄົມ ແລະ ທັນສະໄໝ, ເດັດດ່ຽວ, ຮັບປະກັນ ເຮັດໃຫ້ປະເທດຊາດກໍຄືຂອບເຂດກົມກອງຮັບຜິດຊອບ ມີຄວາມສະຫງົບຢ່າງໜັກແໜ້ນ, ເພື່ອກ້າວຂຶ້ນເປັນກອງທັບປະຕິວັດ ກຽມພ້ອມທັບມ້າງທຸກກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ, ປົກປັກຮັກສາເອກະລາດ, ອຳນາດອະທິປະໄຕ, ຜືນແຜ່ນດິນອັນຄົບຖ້ວນຂອງປະເທດຊາດ ແລະ ໝາກຜົນຂອງການປະຕິວັດໄວ້ໃຫ້ໝັ້ນຄົງ, ພ້ອມກັບປະຊາຊົນບັນດາເຜົ່າສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າຂຶ້ນໄປເລື້ອຍໆ.